ການທີ່ເຮົາໄປຮ່ວມປະຊຸມກັນໃນຫ້ອງປະຊຸມຕ່າງໆຫັ້ນນະ ບໍ່ໄດ້ເປີດໃຈກັນພໍເທົ່າໃດດອກ ແລະກະບໍ່ໄດ້ວຽກພໍເທົ່າໃດດອກ. ຈະຮູ້ວ່າເປັນຫຍັງເວລາຜູ້ນຳລະດັບປະເທດໄປປະເທດນັ້ນປະເທດນີ້ ຈຶ່ງເອົາພັນລະຍາໄປນຳ. ເພາະຫຼັງຈາກແລ້ວກອງປະຊຸມ ເພິ່ນໄປໃສ? ໄປກິນເຂົ້າ. ໃນພາເຂົ້າມີຫຍັງ? ຮ້ອງເພງ ວ່າຊິວ່າ ບໍ່ແມ່ນ. ຖ້າມີຫຍັງຕຳ ຕຳຈອກ ດື່ມ. ສະນັ້ນ ອາຈານວ່າການເປີດໃຈລົມກັນ ໃນຕອນທີ່ທຸກຄົນປະຕຳແໜ່ງ ໃນຕອນທີ່ທຸກຄົນປະໝວກຕຳແໜ່ງຫັ້ນນະ ມັນຈະເປັນການດີ. ການຂໍໂທດ ຂໍອະໄພ ຫຼືວ່າອັນໃດທີ່ນ້ອງເວົ້າໄປມື້ນັ້ນ ຫຼືວ່າເປັນມື້ນັ້ນ ມັນເປັນແບບນີ້ ເນື້ອແທ້ຂອງນ້ອງເປັນແບບນີ້ ແບບນີ້ ໃຫ້ເຂົ້າໃຈນ້ອງສະໄຕແບບນີ້ ແລະເວົ້າກັນໃນວົງຕອນນັ້ນ ອາຈານວ່າມັນຈະດີ.